ສະບາຍດີ ມື້ນີ້ເຮົາຊິມາແຕ່ງໜ້າດ້ວຍເຄື່ອງສຳອາງ BSC ມັນຊິມີຫຍັງແດ່ ສ່ວນປະກອບຂອງເຮົາມັນຈະມີຫຼາຍໆຢ່າງທີ່ເຫັນຢູ່ຂ້າງໜ້າເນາະ ມັນຈະມີຄອນຊີລເລີບໍ ຄຣີມບຳລຸງບໍ ຫຼືວ່ານີ້ ເຊຣັມເນາະ ແລ້ວກໍເປັນແປ້ງ ເປັນຮອງພື້ນຫຍັງຕ່າງໆ ຈະເປັນຂອງ BSC ຕົວນີ້ຈະເປັນເຊັດເຄື່ອງແຕ່ງໜ້າຂອງ BSC ທີ່ລວມທຸກຢ່າງເລີຍເນາະ ບໍ່ວ່າຈະມີລິບ ມີແປ້ງ ມີໂຟມລ້າງໜ້າ ມີຄລີນຊິງ ອີ່ຫຍັງມີໝົດເລີຍ. ເຮົາມາເລີ່ມແຕ່ງໜ້າກັນເລີຍເນາະ ກ່ອນອື່ນໝົດເຮົາຊິລົງເຊຣັມນີ້ຂອງ BSC ເຮົາຊິເວົ້າໄປພ້ອມເນາະ ແລ້ວກະຊິແຕ່ງໜ້າໄປພ້ອມ. ຖ້າໃຜຢາກຊື້ເຄື່ອງສຳອາງ BSC ເນາະ ສາມາດຊື້ໄດ້ຢູ່ທີ່ວຽງຈັນເຊັນເຕີ ຊັ້ນ 1 ເນາະ ສູນອັນບູດ BSC ຕົວນີ້ ເຊຣັມຕົວນີ້ມັນຈະເຮັດໃຫ້ໜ້ານຸ້ມ ແລ້ວກະລັອກອາຍຸໄວ້ພ້ອມ ໜ້ານຸ້ມໜ້າຊຸ່ມຊື່ນເນາະ. ສັງເກດເວລາທາລົງໄປ ມັນຈະເປັນແບບໜ້າຄ້າຍໆໜ້າອີ່ມນ້ຳຫັ້ນນະ. ລົງເຊຣັມແລ້ວເນາະ ຕໍ່ໄປເຮົາຈະລົງຄຣີມບຳລຸງ. ຕົວນີ້ເປັນເຊັດດຽວກັນກັບເຊຣັມເນາະ ມັນຈະເຮັດໃຫ້ບລັອກອາຍຸ ບລັອກຄວາມອ່ອນເຍົາ ບລັອກຄວາມງາມຂອງເຮົາ ໃຫ້ຄວາມງາມຄົງທົນຢູ່ດົນນານເທົ່າ. ເອດບລັອກ. ຕໍ່ໄປເຮົາຈະມາລົງຮອງພື້ນຂອງ BSC ທີໜຶ່ງ. ຖ້າວ່າເຮົາບໍ່ມີແປ້ງຮອງພື້ນເນາະ ຕໍ່ໄປເຮົາຊິລົງຄອນຊີລເລີ. ຖ້າລົງຮອງພື້ນແລ້ວເຮົາຕ້ອງລົງຄອນຊີລເລີເນາະ ເພື່ອປົກປິດຮອຍສິວນີ້ ໄວ້ຕົງນີ້. ມັນຈະມີຢູ່ສີ່ສີ ຄອນຊີລເລີຂອງ BSC ຄອນຊີລເລີເປັນຂອງ BSC ເນາະ ມັນຈະມີສີ C1 C2 N1 ແລ້ວກະ C0 ເຮົາຈະມາໃຊ້ເປັນ C2 ກັບ C0 ເນາະ ເພື່ອຈະໃຫ້ມັນເຊດດິ້ງໜ້າພ້ອມ ເຮັດໃຫ້ໜ້າລຽວ. ຮອຍສິວ ລົບເລືອນ ບ່ອນໃດມີຮອຍປ້າຍລົງໄປ. ເຊດດິ້ງໜ້າເຮົາຊິເຮັດໃຫ້ໜ້າເປັນວີເຊບ ເຮັດໃຫ້ໜ້າລຽວ ຂີດລົງໃຫ້ມັນເປັນຕົວວີເນາະ ຫຼືວ່າບໍ່ຂີດກໍໄດ້ ປະມານນີ້. ແລ້ວກໍໄຮໄລດຳໄປພ້ອມ ຫຼືວ່າຖ້າວ່າຕົວນີ້ມັນຍັງ ສີມັນຍັງບໍ່ເຂັ້ມເນາະ ເຮົາປະສົມສີ N2 ໃສ່ນຳ ເພື່ອໃຫ້ມັນເຂັ້ມຂຶ້ນ. ແລ້ວເຮົາຊິໃຊ້ C0 ທາກ້ອງຕາ ເພື່ອໃຫ້ກ້ອງຕາສະຫວ່າງ ເອົາເປັນສາມຫຼ່ຽມເລີຍ. ກໍຄືຈະກັບໄປໂອເຄ ເຮົາລົງຄອນຊີລເລີແລ້ວເນາະ ເຮົາຊິມາເກ່ຍໃຫ້ມັນເຂົ້າກັນ. ດັງເຮົາກໍເລີ່ມມີໂຄງເນາະ ໜ້າກໍເລີ່ມເປັນລຽວໆຂຶ້ນ. ໄປແລ້ວເນາະ ຫຼືວ່າເຊດດິ້ງແລ້ວຮຽບຮ້ອຍເນາະ. ເຮົາຊິມາລົງແປ້ງ ແປ້ງມັນຈະມີສອງແບບ ຕົວນີ້ຈະເປັນແປ້ງຝຸ່ນ ແລະ ຕົວນີ້ຈະເປັນແປ້ງພັບເນາະ. ເຮົາຊິລົງແປ້ງພັບໃຕ້ຕາກ່ອນ ເພື່ອວ່າໃຫ້ມັນສະຫວ່າງຂຶ້ນໜ້ອຍໜຶ່ງ. ເຮົາຊິໃຊ້ເປັນໂທນ C1 ເນາະ ເຮົາຊິລົງເປັນໂທນ C1 ເນາະ. ແລ້ວສ່ວນທີ່ເຫຼືອເຮົາຈະລົງເປັນແປ້ງຝຸ່ນ. ເຮົາກໍລົງແປ້ງເປັນທີ່ຮຽບຮ້ອຍແລ້ວ ແປ້ງຝຸ່ນ BSC ແລ້ວກະແປ້ງພັບຂອງ BSC ເນາະ. ຕໍ່ໄປຈະແຕ້ມຄິ້ວກ່ອນ ແຕ້ມຄິ້ວກໍຈະເປັນ N2 ເນາະ ບໍ່ແມ່ນ C2 ຕົວນີ້ຈະເປັນສີ N2 ມັນຈະເປັນສີ ນ້ຳຕານເຂັ້ມ ອອກນ້ຳຕານເຂັ້ມກວ່ານີ້. ຕົງຄິ້ວ ແຕ້ມແຕ່ຕົງຄິ້ວ ຄິ້ວນີ້ເປັນມົງກຸດຂອງໜ້າ ຄິ້ວເຮົາງາມ ໜ້າເຮົາກໍຈະງາມ. ເຮົາແຕ້ມຄິ້ວແລ້ວເຮົາຊິມາແຕ່ງຕາ ແຕ່ງຕານີ້ຈະເປັນ Charming Shine ຂອງ BSC ເນາະ ມັນຈະມີຫຼາຍສີ ລອງເອົາມາ 12 ສີ. ເຮົາຈະແຕ່ງເປັນໂທນອອກໂກ ບົວນິດໆ ສີບົວກໍຈະເປັນສີນີ້ເນາະ. ນີ້ ເຮົາແຕ່ງແບບງ່າຍໆ ນີ້ ທາເປືອກຕາເນາະ ກ່ອນກ້ອງຄິ້ວ ເພື່ອໃຫ້ຕາມັນມີມິຕິຂຶ້ນ. ມາແຕ້ມອາຍລາຍເນີ ເປັນຄູ່ດູໂອເນາະ ມັນຈະມີອາຍລາຍເນີກັບມາສຄາຣານຳກັນ. ບອກເລີຍວ່າອາຍລາຍເນີຕົວນີ້ຕິດທົນ ແຕ້ມງ່າຍ. ຕົວນີ້ເຮົາຈະແຕ້ມເປັນສີດຳ ສີດຳ ແຕ້ມຂອບຕາລົງ. ເຮົາຈະແຕ້ມເທົ່າແຕ່ເຄິ່ງຕາລຸ່ມເນາະ. ແຕ້ມເທົ່າເຄິ່ງຕາເຮົາກະເອົາສີທອງແຕ້ມຫົວຕາ. ນີ້ ມື້ນີ້ເຮົາຈະປັດແກ້ມດ້ວຍສີນີ້ ປັດແກ້ມດ້ວຍສີ R2. ຈະປັດເຂັ້ມໜ້ອຍເນາະ. ໃສ່ແກ້ມລົງໄປທີ່ຮຽບຮ້ອຍ. ຕໍ່ໄປຈະເປັນລິບສະຕິກ. ລິບສະຕິກນີ້ເຮົາແນະນຳເປັນຊາຕິນເນາະ. ເຮົາລົງສີ P2 ໄປກ່ອນເນາະ ຄືສີບົວ ແລ້ວເຮົາຈະລົງສີ FP ຕາມໄປ ຈະອອກເປັນສີສົ້ມໜ້ອຍໆ. ຕົວນີ້ມັນຈະບຳລຸງລິມຝີປາກໄປນຳ ເຮັດໃຫ້ປາກນຸ້ມ ບໍ່ແຫ້ງ. ໂອ້ ຍັງ ເຮົາຍັງ ໂອ້ ຍັງ ເຮົາຍັງ ຂອງມາສຄາຣາ ຕົວນີ້ຈະເຮັດໃຫ້ຂົນຕາໜາ ແລ້ວກະງ່ອນ. ມື້ນີ້ເນາະ ເຮົາບໍ່ມີອັນດັດຂົນຕາ ເຮົາຈະມາປັດຂົນຕາໃຫ້ ປັດຂຶ້ນເນາະ ໃນຊ່ວງປັດຂຶ້ນແບບນີ້ ເພື່ອໃຫ້ຂົນຕາມັນງ່ອນ. ສັງເກດວ່າມັນຈະຕ່າງກັນເລີຍເນາະ ເບື້ອງທີ່ເຮົາປັດຂົນຕາກັບບໍ່ປັດຂົນຕາ. ເບື້ອງທີ່ເຮົາປັດມັນຈະໜາຂຶ້ນ ແລ້ວກະງ່ອນຂຶ້ນ. ຢ່າລືມວ່າໃຜຢາກໄດ້ເຄື່ອງສຳອາງ BSC ເນາະ ຮ້ານຂອງເຮົາຕັ້ງຢູ່ວຽງຈັນເຊັນເຕີ ຊັ້ນ 1 ໂຊນ Department Store ເນາະ ຕິດກັບມິສທີນເລີຍ. ນີ້ ແລະ ແລ້ວ ແລ້ວ ໃນການແຕ່ງໜ້າເນາະ ຄລິບນີ້ສະບາຍດີ ຂໍລາໄປກ່ອນ ບາຍບາຍ.